ສິ່ງໜຶ່ງທີ່ໂຕມັກໃນການໃຊ້ຊີວິດຢູ່ຕ່າງປະເທດກໍຄື ໂຕບໍ່ຈຳເປັນຕ້ອງພົກເງິນສົດໃນການໃຊ້ຈ່າຍຕ່າງໆ. ແລະ ໂຕຈ່າຍຈັ່ງໃດ? ໃຊ້ຫຼຽນບໍ? ໃຊ້ກາດບໍ? ຫຼືວ່າໂທລະສັບມືຖື? ບໍ່ແມ່ນຈັກຢ່າງ. ແຕ່ວ່າສິ່ງທີ່ໂຕໃຊ້ກໍຄືອັນນີ້ແຫຼະເນາະ. ອັນຫຍັງອັນນີ້? ກໍອັນນີ້ແຫຼະ. ອັນທີ່ຢູ່ໃນຂໍ້ມືນີ້ ກໍຄືໂມງ Apple Watch ນັ້ນເອງ. ໂຕໃຊ້ໂມງນີ້ຈ່າຍແທບຈະທຸກຢ່າງ ແລະ ທຸກບ່ອນທີ່ໂຕໄປ ເຂົາມັກຈະມີເຄື່ອງມືຮອງຮັບສຳລັບການຈ່າຍດ້ວຍໂມງສະເໝີ. ດຽວມື້ນີ້ເຮົາຊິມາໂຊໃຫ້ເບິ່ງ. ຕອນນີ້ກໍມາຮອດຮ້ານອາຫານທີ່ເຮົາຊິກິນເຂົ້າແລ້ວເນາະ. ດຽວຊິພາໄປລອງໃຊ້ Apple Watch ຈ່າຍເບິ່ງວ່າມັນຈ່າຍຈັ່ງໃດ. ເຮົາມາກິນເຝີເນາະ, ທີ່ຈິງຢູ່ນີ້ກໍມີແດ່ເຝີ. ຢູ່ອອສເຕຣເລຍບໍ່ອຶດນະ ຂອງກິນແບບລາວໆ ເອເຊຍນະ. ອັນນີ້ຮ້ານນີ້ເຮົາຫາກໍເຫັນວ່າມັນມີມາໃໝ່ ຢູ່ແຖວໃກ້ເຮືອນ. ແຕ່ເກົ່າຊິໄປກິນເທື່ອໃດຕ້ອງຍ່າງພຸ້ນ, ບໍ່ແມ່ນຍ່າງ ຂີ່ລົດຊະດອກ ໄປວ່າໄກໆ. ບັດນີ້ກໍບໍ່ຕ້ອງຂີ່ລົດໄປໄກລະ 5 ນາທີຮອດຮ້ານນີ້ ໃກ້ໆບ້ານ ແຊບອີກ ໃຫ້ຫຼາຍອີກ. ຖ້ວຍລະ 14 ດອນເນາະ, 14 ດອນກໍຕົກຖືກ 14 ດອນຕົກຖືກຈັກດອນບໍ່ຮູ້ ເອີຍ ຕົກຖືກຈັກກີບບໍ່ຮູ້. ແຕ່ຮ້ານນີ້ແຊບຫຼາຍ. ນີ້ເດ້. ຮ້ານມັນກໍຊື່ບອກນະວ່າເຝີ, ເຝີເຂົາຂຽນວ່າ PHO ເພາະວ່າບໍ່ຮູ້ວ່າເປັນຫຍັງຄືກັນ. ຝຣັ່ງເຂົາເອີ້ນໂຟຕິບໍ? ໂອເຄ ເຂົ້າໄປໃນຮ້ານ. Hello there. I'm just gonna get the same. The chicken The noodles. Chicken, yeah, and chili. Extra and chili. A lot of chili. Thank you. Extra chicken. One extra chicken or not? Yes, please. Yes, extra, yeah. Noodle. Yeah, just a little bit extra from noodles. ຕອນນີ້ກໍມານັ່ງຖ້າກິນ. ຄົນບໍ່ຫຼາຍປານໃດມື້ນີ້. ເຮົາມັກມາຊ່ວງຄົນບໍ່ຫຼາຍ ມັນຈັ່ງໄດ້ໄວນະ. ຮ້ານນີ້ຄົນເຮັດວຽກໜ້ອຍ. ໄປເສືອກເອົາມືຖືປະໄວ້ໃນລົດເນາະ, ບໍ່ມີແນວຫຼິ້ນ, ຄ້ານຍ່າງກັບໄປເອົາຄືນ. Thank you. There you go. Thank you. And sir, can I please have ice water instead of tea? Yeah. Yes, thank you. Thank you. ວ້າວ ມາແລ້ວ. Thank you. ອີ່ມແລ້ວກໍໄປຈ່າຍເງິນບາດນີ້. ໄປ. So I'm paying now. You want pay now? Yeah. Yep. $14. Yep, on card. Thanks. Okay. 14? Yeah. Thank you. aside from my soul. There goes aside, there goes aside. ພໍມີເວລາເຫຼືອຢູ່ເນາະ ກ່ອນຊິໄປເຮັດວຽກ ມານັ່ງຫຼິ້ນຢູ່ແຖວອັນທຳມະຊາດແຖວເຮືອນກ່ອນ. ມັກມາໄດ໋ບ່ອນນີ້ ມາຕະຫຼອດດອກ ງາມສະຫງົບດີ. ບໍ່ມີຫຍັງຫຼາຍເນາະ ຊີວິດຢູ່ນີ້. ເບິ່ງທຳມະຊາດ. ມື້ນີ້ກໍຄືຊິໝົດເທົ່ານີ້ແຫຼະ. ຫວັງວ່າຊິເຈີກັນໃໝ່. ບາຍ.